ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ກໍຢູ່ກັບບ່າວນ້ອຍບ້ານນາຄືເກົ່າມື້ນີ້ ກໍບໍ່ໄດ້ໄປທາງໃດມາທາງໃດ ກໍອອກໄຮ່ອອກນາ ມາເບິ່ງໝາກກ້ວຍນີ້ ໂອ້ ຕຶງດີຂະໜາດໝາກກ້ວຍນີ້ກໍດີ ຕ່ຳໆເລີຍນີ້ ໝາກກ້ວຍນ້ຳ. ທາງນີ້ກໍຊິແມ່ນໝາກແຕງ ຢູ່ອ້ອມຮອບຄອງ ປູກໝາກແຕງ ກຳລັງໃສ່ຝຸ່ນ. ນີ້ກໍແມ່ນໝາກກ້ວຍນ້ຳຄືກັນ ຕ່ຳໆໂລດນີ້ ຮອດຊິສຸກແລ້ວນີ້. ໝາກແຕງນີ້ກຳລັງເປັນເລີຍ ກຳລັງເປັນໝາກ ໝາກແຕງນີ້ກໍໄດ້. ທາງຂ້າງນີ້ກໍໜານຜັກ ປູກພໍໄດ້ກິນ. ນີ້ກໍແມ່ນໝາກມ່ວງ ຕ່ຳເລີຍນີ້ ໂອ້ ເປັນຫຼາຍຂະໜາດໝາກມ່ວງ ນອນອຸກລຸກອຸກລາກຢູ່. ນີ້ກໍແມ່ນຜັກກາດ ນີ້ກໍແມ່ນໝາກມ່ວງນ້ຳດອກໄມ້ສີທອງ ເປັນຕ່ຳໆນີ້ກຳລັງເຫຼືອງງາມເລີຍນີ້ ເປັນໄດ້ຫຼາຍໝາກເຕີບ ປູກປີໜຶ່ງ. ນີ້ກໍແມ່ນພາບບັນຍາກາດລວມໆໃນຊ່ວງອັນຄ່ອຍຄ່ຳລົງແລງ ກໍອອກມາໄຮ່ມານາ ມາເກືອປາຕາມຄອງໃສ່ໄກ່. ເປັນທາງອັນໝາກກ້ວຍທີ່ປູກໃໝ່ ກໍແມ່ນໜໍ່ໄມ້. ສ່ວນວ່າໝາກແຕງນີ້ ໂອ້ຍ ກຳລັງຂຽວງາມ ກຳລັງເປັນດອກເດີ. ອັນນີ້ກໍພາບບັນຍາກາດໃນຊ່ວງຄ່ອຍຄ່ຳລົງແລງ. ທາງເບິ່ງນີ້ກໍແມ່ນອັນກໍຂ່າ ກໍຂ່າ ໝາກແຕງກຳລັງເປັນ ພໍຊິໄດ້ກິນແລ້ວນີ້. ມາຖ່າຍໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນໃນຊ່ວງ ສ່ວນຕົວນີ້ກໍແມ່ນໝາກ ອັນນີ້ກໍແມ່ນໝາກຄະ ປູກໄວ້ ໂອ້ຍ ສຸກຫຼາຍແລ້ວພຸ້ນ ປູກຊື່ໆ ຫາກບໍ່ໄດ້ກິນມັນດອກ ສ່ວນໝາກຄະນີ້. ສ່ວນກົກນີ້ກໍແມ່ນໝາກມີ້. ນີ້ກໍແມ່ນຄອງຢູ່ກາງ ເກືອປາຢູ່ຕາມຄອງໃສ່ໄກ່ມັນນີ້. ປານີ້ກໍຫຼາຍແລ້ວແຫຼະ ໃຫຍ່ແລ້ວແຫຼະ ປານີ້ກໍດີ. ທາງນີ້ກໍແມ່ນໝາກຄຸງ ກຳລັງເຫຼືອງ ກຳລັງຊິສຸກ. ນີ້ກໍແມ່ນໝາກກ້ວຍທີ່ຖອກ ໂອ້ ໄດ້ຫຼາຍຫວີຂະໜາດ ຖອກແລ້ວ ຖືວ່າສົມບູນ ຄອງກາງ. ສ່ວນໂຕນີ້ກຳລັງຖອກເດີ ອັນພວງໃຫຍ່ໆໂລດ. ມາເກືອປາຢູ່ອັນໃກ້ໂຕ ນ້ຳໃສໆເດີ ເຫັນປາລອຍ. ມາ ກິນ. ຄອງນີ້ກໍອຸດົມສົມບູນ ກົກກ້ວຍກໍຂຽວງາມ. ປານີ້ກໍຫິວຫຼາຍມື້ລະ. ກ້ວຍຫອມພີ່ນ້ອງ ກຳລັງຊິສຸກ. ກ້ວຍໄຂ່. ນີ້ກໍແມ່ນກ້ວຍນ້ຳ ເປັນດອກຫຼາຍກົກ ຊິໄດ້ຫາຍາມຄ່ຳແລ້ວນີ້ ຊິຫັກແລ້ວນີ້. ບັນຍາກາດຕາມລຽບຄອງໄສ້ໄກ່ ຄວາມອຸດົມສົມບູນ. ຕົ້ນພ້າວນີ້ກຳລັງຂຽວຄືກັນ.